ຮູ້ແລ້ວບໍ່? ເຊກອງເຮົາມີຮ້ານເຂົ້າປຸ້ນແຈ່ວຂີງແລ້ວເດີ. ຈັກຮັດໄປຢູ່ໃສມາເນາະ ຫາກໍຮູ້ວ່າມີ. ມື້ນີ້ຮັດຊິພາທຸກໆຄົນໄປຮູ້ຈັກກັບຮ້ານເຂົ້າປຸ້ນແຈ່ວຂີງ ໃນເມືອງລະມາມ ແຂວງເຊກອງເຮົາເອງ. ຊິພາມາເລີ່ມຈາກສາມແຍກທ່າບັກ ຫຼືວ່າໃຜບໍ່ຮູ້ກໍເຂົ້າ Google Map ແລ້ວພິມຄຳວ່າ ໂຮງແຮມວັງຊ້າງ ຮອດໜ້າໂຮງແຮມວັງຊ້າງ ແລ້ວຂີ່ຊື່ໄປເລີຍເນາະ ຕາມຮັດມາແບບນີ້ເລີຍ. ຫຼັງຈາກຂີ່ລົງມາ ກໍຈະມີທາງໂຄ້ງແບບນີ້ ເຮົາບໍ່ຕ້ອງໂຄ້ງເນາະ ເຮົາຂີ່ຊື່ໄປເລີຍຄືເກົ່າ ຈະເປັນທາງດິນແດງແບບນີ້. ຂີ່ລົງມາກໍຈະເຫັນຮ້ານເພິ່ນແບບນີ້ເລີຍ. ຊ່ວງນີ້ນັກຮຽນກຳລັງເສັງພາກຮຽນໜຶ່ງເດ້ເນາະ ພໍດີເລີຍ. ເສັງແລ້ວລະພາກັນມາລອງໄດ້ເດີ. ນີ້ກໍຈະເປັນໂສມໜ້າເຂົ້າປຸ້ນແຈ່ວຂີງຊຸດໃຫຍ່. ຮັດກະກຳລັງເຄີຍກິນເປັນຄັ້ງແລກໃນຊີວິດ. ມີໄກ່ ມີຊີ້ນ ມີປາ. ຄັ້ງແລກເຮົາບໍ່ຮູ້ວິທີກິນດ້ວຍຊ້ຳ. ເຮົາກໍໃຫ້ເຈົ້າຂອງຮ້ານເພິ່ນມາບອກວິທີກິນ ແຕ່ເພິ່ນກໍບອກເຮົາວ່າ ກິນແບບໃດກໍໄດ້ຫັ້ນແຫຼະ ແລ້ວແຕ່ເຮົາສະດວກເລີຍ. ແຕ່ຮັດກໍຢາກຮູ້ວິທີກິນແບບຕົ້ນຕຳລັບເລີຍ ໃສ່ນ້ຳຊຸບ ໃສ່ແຈ່ວຂີງ ໝາກນາວ ປາແດກ. ປາແດກນີ້ເອົາມາແຕ່ຕົ້ນຕຳລັບເລີຍເນາະ ບ້ານຮ່ອມ ວຽງຈັນ. ຫຼັງຈາກນັ້ນເຮົາກໍມາໃສ່ຜັກ ໃສ່ຕາມມັກເລີຍ. ຜັກເພິ່ນກໍໃຫ້ມາຫຼາຍຢູ່ເດີ ສົມລາຄາຢູ່. ສ່ວນລາຄາຊຸດໃຫຍ່ແມ່ນ 350,000 ກີບ. ຮັດມາແຕ່ສອງຄົນ ກິນບໍ່ເບິດ ຄິດວ່າຊິເບິດໃດ ແຕ່ບໍ່ໄຫວ ອີ່ມແຮງ. ແນະນຳໃຫ້ມາສາມສີ່ຄົນເດີ ຈັ່ງຊິເບິດນະ. ແຕ່ເພິ່ນກໍມີຊຸດນ້ອຍນຳເດີ ລາຄາ 120,000 ກີບ. ແຕ່ງຄົບຊຸດແລ້ວ ເປັນຕາແຊບຢູ່ບໍ່? ດຽວຂໍກິນກ່ອນເດີ ຕາແຊບບໍ່ໄຫວ. ຢ່າລືມມາລອງກັນເດີ ທີ່ເມືອງລະມາມ ແຂວງເຊກອງ.